ລະວ່າຄືເກັ່ງແທ້ ເປັນ ເຮົາບໍ່ໄດ້ເປັນ. ໂອ້ຍ ນີ້ໃຫ້ມັນເປັນແບບນີ້ ຂຸດນີ້. ອີ ລະວ່າກໍເກັ່ງ. ຫົດນ້ຳມັນເດີ. ໂດຍ. ຫົດນ້ຳຫຼາຍໆນີ້ ຈັກກົກກໍ ສອງ ສາມ. ວ່າທີມງານບໍ່ໄດ້ເຂົ້າມາ ວ່າຊິເຂົ້າກິນຍັງບໍ່ມີ ເຮືອນຢູ່ກໍບໍ່ມີຊ້ຳ. ເຈົ້າກໍຍັງຄິດຄວາມຫຼັງຄວາມເກົ່າຢູ່ເຈົ້າກໍເນາະ. ໂອ້. ຄືງຽບເຫງົາແທ້ເດ້ ຢູ່ຢູ່ບໍ່ນີ້ເນາະ? ຄືມີແຕ່ເຮືອນແຕ່ຊານແທ້ນີ້. ໂອ້ ເອົາ ເນາະ ເອົາ ກັບມານີ້ແຫຼະພີ່ນ້ອງເອີຍເນາະ ມາຢ້ຽມຢາມອັບເດດໃຫ້ພີ່ນ້ອງ FC ສະບາຍດີ ໄດ້ຮັບໄດ້ຊົມ ທຸກຄົນ ນຳກັນອີກເນາະ. ມື້ວານນີ້ວ່າຊິເຂົ້າມາ ແຕ່ມັນຄ່ຳມືດກ່ອນພີ່ນ້ອງເອີຍ ເພາະວ່າເຮົາເຂົ້າມາແຕ່ຕາດສະແລນພຸ້ນ ແລ້ວກະຊ່ວງເຢັນໆ ກະພໍດີໄປວັນເກີດຂອງທາງນ້ອງລຽງເນາະ ຢູ່ບ້ານກະດັບ. ອໍ ແມ່ນຫຍັງມັນຄືແຕກຄັກແທ້ນີ້? ນີ້ນະ. ໂອ້ ພີ່ນ້ອງ ຕະກີ້ຄືບໍ່ໄດ້ແຕກປານນີ້ ອັນນີ້ເນາະ ໄປເບິດເລີຍ ທັງເທິງກະເນາະ. ຂ້າງໃນກໍແຕກໝົດ. ໂອ້ຍ ໄມ້ບໍ່ດີພີ່ນ້ອງເນາະ ຄັນຊິເວົ້າກໍໄມ້ ຕອນແລກໆນີ້ຄືວ່າໂອເຄຢູ່ ເຮົາຊື້ມາກໍມັນມາແຕກນຳຫຼັງອັນນີ້ເນາະ. ໂດຍ. ໝາກມ່ວງກໍລົກເນາະ ມ່ວງຊໍນະ ເປັນປ່ຽງຢູ່. ເອົາ ເອົາແຫຼະພີ່ນ້ອງເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະ ມາຢູ່ທີ່ເຂດຂອງທາງນ້ອງມາຍເນາະ. ຢູ່ຜູ້ດຽວບໍ່ມື້ນີ້? ໄປໃສຄືງຽບແທ້? ມື້ນີ້ເມືອແຕ່ໄປຂາຍໜໍ່ໄມ້. ເຈົ້າຫັ້ນບໍ່? ໂດຍ. ອໍ. ວ່າແມ່ຂ້ອຍວ່າຕື່ນແຕ່ 1 ໂມງນັ້ນແຫຼະ ຍັງບໍ່ໄດ້ນອນຊ້ຳ. ບໍ່ ອັນເຈົ້າຢູ່ຜູ້ດຽວບໍ່ດຽວນີ້ນະ? ໄປໃສເບິດຫັ້ນນະ? ໝົດ ເຂົາໄປຮ່ວມນະມັດສະການແລ້ວ. ອໍ ມື້ນີ້ວັນທິດມື້ນີ້ເນາະ? ໂດຍ. ມື້ນີ້ວັນອາທິດ ພໍແລ້ວຊະນີ້ເນາະ. ເບິ່ງ ຂໍອະນຸຍາດກັບກ້ອງກ່ອນ. ໄປກໍຄືວ່າໄປເບິດທຸກຄົນແທ້ນີ້ເນາະ? ໂດຍ. ທັງເດັກນ້ອຍເດັກຫຍັງກໍໄປນຳກັນເບິດເລີຍບໍ່? ໄປໝົດ. ເຈົ້ານຳບໍ່ໄດ້ໄປ ເຈົ້ານຳບໍ່? ບໍ່ໄດ້ໄປ. ຢູ່ເຮືອນ ບໍ່ມີໃຜຢູ່ເຮືອນ. ເນາະ ອັນນີ້ກໍຍັງ ອາຍະ ອັນນີ້ນອນຢູ່ນີ້ຄືເກົ່າ ອັນນີ້ບໍ່? ໂດຍ. ລາວນອນນຳກັນຈັກຄົນອັນນີ້ນະ? ມື້ກໍນອນກັບນ້ອງເຮົາ ຢູ່ນີ້ໄດ໋. ໂດຍ. ຈັກໜ້ອຍກໍໃກ້ຮອດຍາມຝົນນີ້ກໍນັ້ນເດ້ນີ້ເນາະ. ໂດຍ. ຊ່ວງນີ້ເຮັດວຽກຫຍັງຊັ້ນ? ຊ່ວງ ໄປເສຍຫຍ້າມັນ. ເສຍຫຍ້າມັນ. ໂດຍ. ມື້ກໍໄປຫາໜໍ່ໄມ້. ມື້ນີ້ນີ້ພັກຜ່ອນມື້ນີ້ເນາະ? ໂດຍ. ບໍ່ໄດ້ໄປມື້ນີ້. ມື້ນີ້ບໍ່ໄດ້ໄປໃສ ຢູ່ເຮືອນ. ກິນແລ້ວບໍ່ເຂົ້າ? ກິນແລ້ວ. ໄດ້ຫຍັງກິນ? ບໍ່ມີອາຫານກິນ. ເອົ້າ ກິນແລ້ວບັດວ່າບໍ່ມີອາຫານກິນ ກິນແນວໃດ? ກິນແຈ່ວ ນ້ອງເພນ. ກິນຢູ່ແຕ່ບໍ່ມີກັບຊັ້ນບໍ່? ໂດຍ. ກິນຜັກເຮົາເມື່ອຂາຍບໍ່ໝົດນັ້ນ ໜໍ່ໄມ້ກໍຍັງຢູ່. ໜໍ່ໄມ້ກໍຍັງຢູ່. ໂດຍວ່າ ຜັກກໍຍັງຢູ່. ເຮົາເມື່ອໄປຮ່ວມນະມັດສະການແດ່ ວ່າຂາຍຍັງບໍ່ໄດ້ໝົດ. ໄປຂາຍຢູ່ໃສນະ ຄືວ່າຂາຍບໍ່ເບິດ? ໄປຂາຍຢູ່ນິວຊີແລນ. ຊາຍແດນ ໝ່ອງເຈົ້າໄປແຕ່ເກົ່າພຸ້ນບໍ່? ໂດຍ. ອໍ ແຕ່ວ່າຂາຍບໍ່ເບິດ. ໂດຍ. ຄັນໄດ້ໝາກເຜັດກໍເອົາໄວ້ເຂົາຊື້ ມີເຂົາຊື້ວ່າໃຫ້ຖົງ 10,000 ວ່າໜໍ່ໄມ້ຊ່ວງນີ້ຍັງຫາຍັງບໍ່ໄດ້ຊ້ຳ. ວ່າຂາຍຖົງ 15 ກໍຂາຍຖົງ 20,000. ໝາກພິກຢູ່ໃນສວນເຈົ້າປູກເອງຊັ້ນບໍ່? ໂດຍ. ແຕ່ອາທິດຕອນນັ້ນເຮົາໄປຫາໄດ້ 30 ຖົງ. 30 ຖົງ. ໂດຍ. ເຮົາໃສ່ບໍ່ໄດ້ຫຼາຍ ໃສ່ສ່ຳນີ້. ຖົງລະ 10,000. ດີເດ້ ໄດ້ປູກໝາກພິກຂາຍເນາະ. ໂດຍ. ປີນີ້ວ່າໃຫ້ເຮົາວ່າຊິປູກໝາກເຜັດຄືກັນ. ໝາກເຂືອນຳເດີ. ໂດຍ. ປູກໝາກພິກໝາກເຂືອນຳ. ຕອນນັ້ນໝົດ ປູກໝາກເຂືອກໍຫຼາຍ. ເປັນໝາກແລ້ວບໍ່ຢູ່ນີ້ນະ? ໝົດ ເຮົາໄປຂາຍແຕ່ມື້ວານນີ້. ໝາກພິກໝາກເຂືອໃດ໋. ໂດຍ. ມີອັນນັ້ນຢູ່ບໍ່? ມີເບ້ຍໝາກຫຸ່ງຢູ່ບໍ່ນຳເຮືອນເຈົ້າ? ບໍ່ມີ. ໝາກເຂືອໝາກພິກຈັ່ງຊີ້ແຫຼະ ມີໃບກົກນ້ອຍໆ ແບບຫວ່ານນະ ພໍໄປປູກນີ້ມີຢູ່ບໍ່? ຢູ່ຂ້າງ ມີຫຼາຍນະ ວ່າໝາກພິກກໍຫຼາຍຢູ່ຕົ້ນ. ໝາກເຂືອກໍມີບໍ່? ໂດຍ. ໂອ້ ໄປເບິ່ງພັນມັນກ່ອນ. ເອົາ ອັນນີ້ບໍ່ຊຽງ ເອົາອັນນີ້ມາຝາກ. ຂອບໃຈ. ຂະໜົມມີແຕ່ນີ້ແຫຼະ ເອົາໄວ້ກິນ. ດົນແລ້ວບໍ່ໄດ້ເຫັນລະບ່າວ ຄິດຮອດ. ດົນໃສ ຫາກະພັກໜຶ່ງຫັ້ນ ມາເອົາຜັກຂະແຍງນຳເຈົ້າເດ້ຕອນນັ້ນ. ຄິດຮອດເດ້. ພີ່ນ້ອງ FC ຖາມຫາມື້ວານນີ້ ປົກກະຕິນະວ່າຊິເຂົ້າມາມື້ວານນີ້ນະ ມາບໍ່ທັນ ມັນຄ່ຳກ່ອນ. ໄປເລາະເບິ່ງອັນນີ້ກ່ອນກໍໄດ້ພີ່ນ້ອງ. ມັນກໍຊິເອົາສຽມກ່ອນ. ເອົາ ໄປເບິ່ງກ່ອນ ໄປຫຍັງຄືວ່າຊິເອົາສຽມໂລດ? ຊິໃຫ້ ເອົາໃຫ້ມາປູກເລີຍບໍ່? ໂດຍ. ໂອ້ ໂອ້ຍ ຢູ່ໃສສຽມ? ບໍ່ມີ. ມີບໍ່ສຽມ? ເອົາສຽມຕົວນີ້. ບໍ່ ໝາກເຂືອນີ້ແຫຼະ ຢາກໄດ້ຢູ່ໝາກເຂືອ. ໝາກພິກກໍຫຼາຍເດ້. ຍັງບໍ່ທັນມີຢູ່ ແຕ່ວ່າຕ້ອງເບິ່ງກ່ອນມາວ່າໝາກເຂືອນີ້ພັນຫຍັງ ແຄ່ນັ້ນລະ. ເບິ່ງເຮົາປູກໝົດ ເຮົາເອົາກິນ. ອໍ ຫຼາຍ ແມ່ນບໍ່ເລີຍບໍ່ນີ້ນະ? ໂດຍ ນີ້ເຮົາປູກໝົດລະ. ໂອ້ ໝາກເຂືອເນາະ. ໝາກພິກລະເຮົາປູກຕົວນີ້. ມາ ປູກໃຫ້ມັນເຕັມໝົດໂລດເລີນແຖວນີ້ນີ້ ບໍ່ໃຫ້ມັນວ່າງ ຂອງປູກຂອງຝັງນະ. ຫຼາຍຢູ່ນັ້ນ ໝາກເຜັດເຮົາປູກແຕ່ກ່ອນນັ້ນ ເຂົາເປັນໝາກແລ້ວໝາກເຜັດນັ້ນ. ບໍ່ ໝາກເຂືອນີ້ເນາະ. ຢູ່ນີ້ກໍໝາກເຂືອ ຢູ່ນີ້ກໍຫຼາຍ ເຮົາປູກ. ອໍ ຢູ່ໃນສວນຜູ້ເຕັມເລີຍ ມາຮອບນີ້. ໂອ້ ນີ້ໝາກເຜັດແດ່ເຮົາປູກ. ຢູ່ນັ້ນກໍຫຼາຍ ໝາກເຜັດເຮົາປູກ. ໝາກເຂືອນີ້ເນາະ ໝາກມັນແບບໃດ ສີສັນມັນ? ເປັນໝາກໃຫຍ່ບໍ່? ສີຂາວບໍ່? ແມ່ນ ພວກເຮົາປູກແລ້ວ. ນີ້ ເບິ່ງເຂົາຫຼາຍບໍ່ ເຮົາເອົາແຕ່ມື້ວານນີ້. ນີ້ກໍຫຼາຍເຂົາເປັນ ນີ້. ໂອ້ ແຊບແລ້ວໝາກເຂືອນີ້ນີ້. ນີ້ແຫຼະໝາກເຜັດນີ້ແນ່ເຮົາປູກ. ໂອ້ ໝາກດຽວກະເນາະ. ດຽວກໍພໍກິນແລ້ວ. ນີ້ແຫຼະໝາກເຂືອຕົວນີ້ກໍມີ ໝາກມັນໃຫຍ່. ບ່ອນເຮົາເອົາແຕ່ມື້ວານນີ້ ຜັກສະໄລກໍບ່ອນເຮົາເອົາໄປຂາຍ. ນີ້ໝາກ ສະໄລນີ້ຢູ່ເຮືອນມີຢູ່ ນີ້ກຳລັງເລີ່ມປູກ. ໂອ້ ຢຽບໝົດ. ເອົາ ຢຽບນຳປູກນຳເນາະ. ໄປ ນີ້ໝາກເຜັດເຮົາປູກ ພໍ່ຂ້ອຍປູກ. ໂອ້ ປູກດຽວເນາະ ຄຸ້ມນີ້ນີ້ ເປັນປ່ຽງຢູ່ນີ້ ໝາກລົກດີນີ້. ຢູ່ນັ້ນກໍປູກໝົດ. ໂອ້ ດີແລ້ວນີ້ ພື້ນທີ່ວ່າງນີ້ ປູກລົງຫຼາຍໆໂລດ ມັນເຕັມໝົດເລີຍແຖວນີ້. ໝົດນ້ອງເຮົາເອົາແລ້ວໝາກເຂືອນີ້ ໂຕນີ້ເບິ່ງຫຼາຍ ກໍຍັງເປັນໝາກນີ້. ນີ້ໝາກເຂົາ ໝົດເຮົາເອົາກິນແລ້ວ ວ່າເຮົາເອົາກິນເອົາປູກແນ່. ໝົດນ້ອງເຮົາເອົາຂາຍແຕ່ມື້ວານນີ້ ໄດ້ແຕ່ຖົງໜຶ່ງ ເຮົາເອົາ. ເອົາຂາຍອັນນີ້ຢູ່ນີ້ບໍ່? ໂດຍ. ແຕ່ວ່າໃຊ້ໝາກເຂືອຢູ່ໃສນະ? ເອົາເບ້ຍນີ້ແບບຊີ້ກໍໄດ້ນີ້ລູກ. ນີ້ ໂຕນີ້ ເບິ່ງ ມັນຫຼາຍ. ບໍ່ໃຫ້ມັນຕິດຂີ້ດິນນີ້ເດີ. ໂດຍ. ອາດຈະລອງເບິ່ງ. ໃຊ້ບໍ່ມີສຽມບໍ່ນະ? ບໍ່ມີນີ້. ລະບາຍຢາກໄດ້ຄືກັນບໍ່ໝາກພິກນີ້? ຂ້ອຍຊິເອົາໃຫ້. ມັນຫຼາຍຢູ່ນັ້ນກໍມີໝາກພິກເຮົາປູກ. ໝາກພິກແບບຄືອັນ ຄືນະກົກພຸ່ມວ່າຊັ້ນບໍ່? ໂດຍ. ຄັນແບບຊັ້ນນະຢາກໄດ້ຢູ່. ໃຫ້ມັນຕິດຂີ້ດິນລູກເດີ. ໂດຍ. ຄັນວ່າມັນບໍ່ຕິດຂີ້ດິນນີ້ ມັນບໍ່ຢາກງາມ. ໂອ້ ມັນມີຖົງຢາງຊ້ຳອັນນີ້ເນາະ. ອີ ກໍບໍ່ໄດ້ຕິດແລ້ວ. ເຮັດປັ້ນໆເອົາກໍໄດ້ ປັ້ນໆເອົາໜ້ອຍໜຶ່ງກໍໄດ້. ເບິ່ງໝາກເຜັດກໍຫຼາຍນີ້ ຢູ່ເທິງນັ້ນກໍມີໝາກເຜັດ. ມະເຂືອເນາະ ເອົາມະເຂືອນີ້ຈັກ ເອົາແມ່ນຫຼາຍໂລດ. ໃຊ້ເບິ່ງຫາ ມາຈັບກ້ອງເບິ່ງນະວ່າຊິຂຸດເບິ່ງ. ຢ່າໃຫ້ມັນຕິດອັນນີ້ນະ ມັນຈັກໜ້ອຍ ມັນຈັກອັນນີ້. ໂອ້ ຂະຫຍາຍຫຼາຍໆໂລດເດີນີ້ເດີ. ໂດຍ. ໃຫ້ມັນເຕັມໝົດເລີຍໂລດ. ແຕ່ວ່າອັນນີ້ມັນຖີ່ເນາະ ເບິ່ງ ມັນຫຼາຍ ເບິ່ງຫຼາຍຊະນິດເຮົາປູກ. ເອົາມັນຫຼາຍໆໂລດ. ລະວ່າຄືເກັ່ງແທ້ ເປັນ ເຮົາບໍ່ໄດ້ເປັນ. ໂອ້ຍ ນີ້ໃຫ້ມັນເປັນແບບນີ້ ຂຸດນະນີ້. ອີ ລະວ່າກໍເກັ່ງ. ນີ້ ເຮົາບໍ່ຮູ້ຊ້ຳ ມັນຈັ່ງຕິດ. ເອົ້າ ຄົນຂະໂມຍຕ້ອງເກັ່ງໄດ໋. ບໍ່ ຈະບໍ່ຮູ້ຊະແລ້ວ. ເບິ່ງມັນຫຼາຍ ເອົາໂລດ. ຄົນຂະໂມຍນະເຂົາຮ້ອງ. ມັນຢູ່ສວນນັ້ນກໍມີມະເຂືອ. ຮະ? ຢູ່ສວນ. ໝາກເຜັດກໍມີນັ້ນ ຢູ່ເທິງນັ້ນມັນງາມເລີຍ. ໂອ້ຍ ຕົວນີ້ບໍ່ຄືແລ້ວນີ້. ໃສ່ຕົວດິນອີກ. ເອົາ ລອງເບິ່ງ ພໍລະຈັກສາມກົກນີ້. ນີ້ເອົາກ່ອນ ມັນຫຼາຍນີ້. ນີ້ເອົາຕົວນີ້ແຫຼະ ມັນງາມນີ້. ໄວ້ກ່ອນ ຄັນວ່າມັນອັນນັ້ນມັນຊິຕາຍເດ້. ນີ້ມັນງາມອີ່ຫຼີ ເອົາມັນຫຼາຍ ຢ້ານມັນຕາຍ. ເອົາອີກກົກໜຶ່ງກໍໄດ້ເນາະ. ເອົາກ່ອນ ຍັງສອງ ສີ່ກົກພໍບາດນີ້. ໃສ່ຖົງກ່ອນຈັກໜ້ອຍ. ດຽວຫາຖົງ ເຈົ້າມີບໍ່ຖົງຢາງໃນຫ້ອງຄົວເຈົ້າ? ມີ. ນັ້ນຢູ່ຊ່ວງນັ້ນມັນມີແຕ່ງາມ ຕົ້ນມັນ. ໄດ້ແລ້ວ ນີ້ກໍສີ່ກົກນີ້. ເບິ່ງໝາກເຜັດກໍເລືອກກ່ອນ. ຄັນມັນຕິດນີ້ກໍຊ່ຳຊິກິນເດ້ນີ້. ເລືອກ ຢູ່ເທິງນັ້ນມີແຕ່ໂຕງາມໆ. ເອົາອີກກົກໜຶ່ງກ່ອນ. ລະເບົາມາມື້ໜ້າຂ້ອຍ ລະເບົາຊິເປັນໝາກ ຂ້ອຍຊິກິນຄືກັນ. ໄປຫາຖົງຢາງມາໃຫ້ລະເບົານະ ເອົາໄປສຽບນະ. ໄດ້ແລ້ວນີ້ ເອົາຫ້າກົກພໍພີ່ນ້ອງ. ໂອ້ ນີ້ປູກນີ້ຂະຫຍາຍ ມັນເຕັມເບິດເລີຍແຖວນີ້. ເຕັມເປັນສວນ ເຮັດສວນໂລດ. ຊ່ຳຊິກິນນີ້ ກິນໄດ້ຂາຍອີກ. ອັນວ່າສະລະເໜ່ອັນນີ້ພີ່ນ້ອງ ຫອມກະລໍເດ້ນີ້. ໂອ້ ເອົາຊຸມໃຫຍ່ ຫອມ ຫອມ. ຖືວ່າ ກົດ ຖົງໃຫຍ່ມີບໍ່? ໃສ່ຖົງນີ້ກໍໄດ້ບໍ່? ເອີ ຫັ້ນແຫຼະ ຕົວນັ້ນລະ ມັນຈັ່ງປົກ ມັນຈັ່ງບໍ່ຕາຍ. ຜັກຂະແຍງບ່າວມື້ນັ້ນຢູ່ນີ້ແຫຼະ ຢູ່ເຮືອນນະຕິດແລ້ວ. ຊິເອົາອີກ ໃຫ້ບ່າວກິນ ຜັກຂະແຍງນຳງາມ. ຕິດແລ້ວຢູ່ເຮືອນນະ ອັນນັ້ນນະ ຜັກຂະແຍງອັນບ່າວເອົາມາ ເອົາເຈົ້ານະປູກ ຕິດແລ້ວ ແຕກບັກໃຫຍ່ໜຶ່ງ. ໄດ້ກິນຫຼາຍແລ້ວນີ້. ວ່າທີ່ວ່ານີ້ວ່າເຂົາມີເຂົາໄປກິນນີ້ ໝາກເຜັດເບິ່ງງາມອີ່ຫຼີນີ້. ເອີ ເອົາໄວ້ຫັ້ນແຫຼະ ອັນນັ້ນນະ. ນັ້ນຢູ່ເທິງນັ້ນງາມຫຼາຍນີ້. ປ້າ ນີ້ພີ່ນ້ອງ ກົກໃຫຍ່ຊ່ຳນີ້ນີ້ ຈັກຫ້າຫົກກົກ. ນີ້ມະເຂືອຄືກັນ ເນາະ. ນັ້ນງາມອີ່ຫຼີຢູ່ນີ້ ເບິ່ງຂ້ອຍຊິເອົາ. ນີ້ເອົານະ ມະເຂືອ. ບໍ່ ພໍແລ້ວ. ນີ້ເອົາຕົວນີ້ເບິ່ງ ງາມອີ່ຫຼີ ເຂົາເປັນຢູ່ນີ້. ຢ້ານວ່າກົ້ນມັນຊິອັນນັ້ນບໍ່? ມັນນັ້ນບໍ່? ຫື? ເບິ່ງ ຫໍ່ເນາະ ກົກນ້ອຍໆ ມັນຫຼາຍເປັນ. ເອົາ ນີ້ລະວ່າໄປເອົາໝາກເຜັດນີ້ ນີ້ມັນງາມ. ບໍ່ ເອົາໄວ້ກ່ອນ ຢ້ານເມືອ ຢ້ານວ່າ ຢ້ານບໍ່ມີເວລາເລີຍ ເອົາກົກສອງກົກປູກ ມື້ລະເລັກມື້ລະໜ້ອຍກ່ອນ ດຽວຊິມາຢ້ຽມຢາມໃໝ່ດອກ. ຢູ່ນັ້ນເປັນຫຼາຍ ເຂົາເປັນໝາກເຂົາໃຫຍ່ແລ້ວ ຕົ້ນເຂົາ. ເບິ່ງນີ້ຫຼາຍເດ້. ຫົດນ້ຳມັນເດີ. ໂດຍ. ຫົດນ້ຳຫຼາຍໆນີ້. ຈັກກົກກໍ ສອງ ສາມ ຫົກ ສີ່ ແຕ່ຕົວສີ່ນີ້ບໍ່ປານໃດ ຫ້າ ເອົາ 10 ໂລດ. ຫົກກົກເນາະ. ເອົາ 10. ບໍ່ ພໍກ່ອນ ພໍກ່ອນ ມັນເອົາເມືອລະຢ້ານວ່າບໍ່ມີເວລານີ້ ແລ້ວນີ້ປູກເອົາພໍດີພໍງາມຫັ້ນແຫຼະກ່ອນ. ມີແຕ່ໝາກພິກ ດຽວເບິ່ງໝາກພິກ. ປູກຫຼາຍ ວ່າຍາມເຂົາເປັນໝາກຈະໄປເອົາຂາຍແດ່. ມີແຕ່ ໂອ້ຍ ຂອງ ນ້ຳກໍໃກ້ໆນີ້ ນ້ຳໜອງນີ້ຫົດໂລດແຫຼະນີ້. ມີແຕ່ຂອງປູກໝົດ. ອັນລາມນີ້ມັນຫຍັງຊັ້ນ? ເຂົາເປັນໝາກແລ້ວນີ້. ໝາກອີ່ຫຍັງເກາະນີ້ນະ? ໝາກບວບບໍ່? ບໍ່ແມ່ນ. ແຕ່ວ່າໝາກບວບກໍຄືບໍ່ແມ່ນ. ບໍ່ແມ່ນ. ເຮີ້ຍ ບໍ່ເຄີຍເຫັນອັນນີ້ເນາະ. ມັນກິນໄດ້ບໍ່ນີ້? ນີ້ເບິ່ງ ຄົນເປັນໝາກນີ້. ຄືມັນວ່າບັກສະໄລກໍບໍ່ແມ່ນ. ເອີ ນີ້ໝາກມັນ ໝາກນ້ຳບໍ່? ໄດ້ສອງອັນແລ້ວ. ໃຊ່ນະ. ຕົວນັ້ນກໍມີຄືກັນ ບໍ່ເຄີຍເຫັນອັນນີ້ເນາະ. ໝາກຫຍັງອັນນີ້? ໝາກຜັກບໍ່? ບໍ່ຮູ້ຊິ ບໍ່ຮູ້ຄືກັນ. ນີ້ມະເຂືອກໍເປັນຊ່ຳນີ້ກໍເປັນໝາກແລ້ວ. ເອີ ນະເນາະ ນີ້ໜ້ອຍ ນ້ຳຮອດບໍ່ຖືກລາວກໍຍັງເປັນໝາກ. ໂອ້ ພື້ນນີ້ເນາະ. ໂດຍ ເປັນປ່ຽງຢູ່. ຢູ່ນັ້ນກໍພື້ນ ຍ່າງຢູ່. ວ່າຢູ່ນັ້ນມີແຕ່ຂອງປູກໝົດ. ເອີໆໆ ມີແຕ່ພື້ນ ມີແຕ່ຮົ້ວນີ້ເນາະ. ໂດຍ ນີ້ແຫຼະພີ່ນ້ອງ ເຮືອນຄົນຂະຫຍັນນີ້. ແລ້ວປູກຫົວສີໄຄ ແລ້ວໝາກເຜັດແດ່ເຮົາປູກ. ແລະໝາກຍົມ. ເອົາ ນັ່ງກ່ອນຊະພີ່ນ້ອງເອີຍ ຈັກໜ້ອຍກ່ອນ. ປູກຫຼາຍກໍໄດ້ກິນຫຼາຍ ໄດ້ຂາຍແດ່ ບໍ່ໄດ້ປູກກິນບໍ່ມີ. ປູກຫຼາຍໆ ເອົາໄວ້ຂາຍເນາະ. ໂດຍ. ເອົາໄວ້ຂາຍ ເອົາໄວ້ອັນນີ້ແຫຼະ. ເອົາ ໄດ້ຊ່ຳນີ້ກັນແຫຼະ ເພິ່ນຊິປູກເດ້. ເອົາ ເຈົ້າ ໂອເຄແລ້ວ ນີ້ກໍເປັນ ແລ້ວເອົາໄປມາ ເຮົາຢາກກິນຄືກັນ. ເອີ ມັນມີສຸກບໍ່ນະ ໄຜນະ? ມັນສຸກແລ້ວ ມີນະ. ຍັງ ເຂົາບໍ່ໄດ້ສຸກ. ຄືໂລກແທ້ນີ້ເນາະ. ໂດຍ ບໍ່ມີເຈົ້າຂອງຂາຍໃຫ້ດິນນີ້. ເພາະວ່າດິນຕໍ່ໄປນີ້ກໍຍັງອັນເຈົ້າຂອງດິນເພິ່ນນັ້ນນີ້ກໍເນາະ. ໂດຍ. ມີ ອັນທາງອັນນີ້ໄດ້ ແຕ່ທາງສາວເພັດໄດ້ໃສ ເພິ່ນຢູ່ເຮືອນຢູ່ບໍ່ລະຊ່ວງນີ້? ບໍ່ຮູ້ຄືກັນ. ເຮົາໄປເຮັດວຽກແລ້ວບໍ່? ເຮົາບໍ່ເຄີຍໄປຫຼິ້ນ ບາງມື້ກໍຢູ່ເຮືອນ ມື້ກໍເຮັດວຽກຄືກັນນັ້ນແຫຼະ. ຕ່າງຄົນກໍຕ່າງໄປເຮັດວຽກເຮັດງານເນາະ. ໂດຍ. ຈັກໜ້ອຍກໍໄປສັກເຂົ້າອີກ. ສັກເຂົ້າໄຮ່. ໂດຍ. ນັ້ນແຫຼະ ເມື່ອຍແລ້ວນີ້ ສັກເຂົ້າໄຮ່ ຮ້ອນກໍຮ້ອນເນາະ. ຮ້ອນກໍອົດໄດ້ ບໍ່ໄດ້ວ່າບໍ່ໄດ້ເຮັດໄຮ່ວ່າຊິບໍ່ມີເຂົ້າກິນນັ້ນແຫຼະ ຕ້ອງເຮັດວ່າຊິມີ. ວ່າຊິຢູ່ເຮືອນວ່າເຂົ້າກິນບໍ່ມີ ວ່າຊິເຮັດຫຍັງ ບໍ່ຮອດປີດອກ ຊິກິນເຂົ້າ. ຄັນບໍ່ເຮັດກໍຄືວ່ານັ້ນເນາະ ບໍ່ຄຸ້ມຊ້ຳ. ບໍ່ຄຸ້ມ ບໍ່ພໍຢູ່ພໍກິນ ຕ້ອງເຮັດຕະຫຼອດ. ວ່າເຮັດຫຍັງຍັງບໍ່ກຸ້ມຊ້ຳຊິກິນ. ວ່າຊ່ວງນີ້ວ່າໄປຫາໜໍ່ໄມ້ແດ່ ວ່າຊື້ເຂົ້າກິນ ເຮົາຊື້ເປົາໜຶ່ງ ເຮົາຊື້ເຂົ້າ ວ່າພໍ່ຂ້ອຍວ່າໄປຮັບຈ້າງເຂົາ. ເມື່ອວານນີ້ບໍ່ແຊງເຫັນພໍ່ເຈົ້າເຂົ້າໄປຕາດສະແລນພຸ້ນ ເມື່ອວານ ວ່າບໍ່ແຊງເຂົ້າໄປບ້ານຕານາງ ໄປກັບພໍ່ນ້ອງຫຍັງເກາະ ນ້ອງທິດ. ພໍ່ນ້ອງທິດ. ໂອ້ ຄືກັນ ເຂົາໄປເຮືອນພີ່ນ້ອງ ເຂົາວ່າໄປຮ່ວມມັກສະການ. ເອີ ເອົາ ທາງອັນນັ້ນໄດ້ຊະນ້ອງ ເອີ້ນໄປພຸ້ນເນາະ ນ້ອງມາຍເນາະ ນ້ອງທາຍເນາະ. ໂດຍ ໄປຮ່ວມມັກສະການວ່າ ໄປລວມພີ່ນ້ອງເອີຍ. ເປັນຈັ່ງໃດຄ່າໄຟ? ເດືອນເທົ່າໃດ? ເດືອນ ເຂົາເກັບເທົ່າໃດນີ້? ເດືອນຕໍ່ນັ້ນປະມານ 81. 81. ໂດຍ. ມື້ກະ 61 ສ່ຳນັ້ນ. ໂອ້ ຄ່າໄຟຫັ້ນນະ. ໂດຍ. ໂອ້ ກໍຖືວ່ານັ້ນຢູ່ເດ້ຊະເນາະ. ອັນຢູ່ເຮືອນນີ້ມີຕູ້ເຢັນໜ່ວຍໜຶ່ງເນາະ. ໂດຍ. ກັບມັນ ກັບພັດລົມ ພັດລົມນີ້ບໍ່? ພັດລົມບໍ່ໄດ້ ເຮົາໃຊ້ບໍ່ ມື້ກໍໃຊ້ ມື້ກໍບໍ່ເດ້. ກັບອັນນ່າ ເປັນຫຼອກຟືນຫຼອກໄຟນີ້ແຫຼະເນາະ. ໂດຍ ວ່າຊ່ວງເຮືອນວ່າເຂົາຈ່າຍຢູ່ເຮືອນເອື້ອຍເພັດນັ້ນເຂົາຈ່າຍ. ອໍ ບໍ່ເຂົາຕໍ່ນຳເຮົາ ມື້ກໍເຮົາແນ່ຈ່າຍ. ອໍ ມັນພ່ວງໄປພຸ້ນເນາະ ເພາະຈັ່ງວ່າແພງຢູ່ນະຊັ້ນ. ວ່າຄ່າ ມື້ນັ້ນຄ່ານ້ຳ ມື້ກໍ 45 ມື້ກໍ 30 ສ່ຳນັ້ນ. ແຕ່ວ່າຄ່ານ້ຳນີ້ເທົ່າໃດເກາະເຈົ້າວ່າ? 41. 41 ພັນ. ໂດຍ ເຮົາກໍດີໃຈແລ້ວ. ທຳມະດາ 41 ເນາະ ມັນຊິໃຊ້ນີ້ກໍ ເຮົາຢູ່ນຳກັນຫຼາຍຄົນເດ້ ຮອດບໍ່ຈັກເທົ່າໃດເກາະຢູ່ນີ້ນະ 10 ຄົນບໍ່? ແປດຄົນ. ແປດຄົນພຸ້ນ ແປດຄົນ ມື້ໜຶ່ງອາບທຸກຄົນນີ້ ເຊົ້າແລງ ເຊົ້າແລງ ທ່ຽງແລງ ຈັ່ງຊີ້ເບາະ ມັນເດືອນໜຶ່ງ ບາດນີ້ຈະວ່າມັນຈັກເທື່ອ ເພາະວ່າຫົດຜັກຫົດຫຍ້າ ເຮັດຢູ່ເຮັດກິນແດ່ອີກ ບາດນີ້ ໂອ້ ມັນຫຼາຍເນາະ. ໂດຍ. ທຳມະດາຢູ່ນີ້ກະ ນະ ຖືວ່າພັກຜ່ອນພີ່ນ້ອງເອີຍ ມາກໍພົບເຈີທາງນ້ອງເພິ່ນພໍດີເລີຍ ໄດ້ບັກເຂືອເນາະ ຊິເອົາມາປູກກ່ອນ ບາດນີ້ດຽວມັນຊິຫ່ຽວກ່ອນເດ້ນີ້ ປະໄວ້ຈັກໜ້ອຍ ຮຽບຮ້ອຍເດ້ນີ້. 9 ໂມງປາຍແລ້ວ ຕອນນີ້ກະ ນາຍຊິອອກໄປຫາກິນເຂົ້າກິນນ້ຳກ່ອນ ບາດນີ້ພີ່ນ້ອງ. ແລ້ວວ່າມື້ໃດບອກເດີ ເພິ່ນຊິພາໃຫ້ມາໄວ້. ຈັ່ງວ່າປະມານວັນທີ 9 ພຸ້ນແຫຼະເບິ່ງ. ແລ້ວວ່າບອກເພິ່ນຊິພາໃຫ້ ເຂົາໄປຫາໄດ້ຢູ່ປະມານ ແຕ່ມື້ວານນີ້ແມ່ຂ້ອຍໄດ້ປະມານ ໄດ້ແລ້ວ 10 ຖົງ. ວ່າຂຸດ ຢາກໄດ້ໜໍ່ໄມ້ຂາວຕ້ອງຂຸດກ່ອນ. ໄດ້ແລ້ວ ຄັນນັ້ນກໍຫາພາກັນ ຫາໄວ້ຂາຍໂລດແຫຼະ ຫຍັງດອກ. ບໍ່ ຄິດຮອດ ເຫັນລະວ່າດົນແລ້ວ ທາງຜູ້ໃຫຍ່ໃຈດີໝົດທຸກຜູ້ທຸກຄົນ ທາງທີມງານຄິດຮອດໝົດ. ເຮົາກໍດີໃຈວ່າທາງທີມງານທີ່ໄປຊ່ວຍຄອບຄົວເຮົາຈົນໄດ້ວັນນີ້ ຈົນໄດ້ເຮືອນ. ວ່າແຕ່ກ່ອນວ່າທີມງານບໍ່ໄດ້ເຂົ້າມາ ວ່າຊິເຂົ້າກິນຍັງບໍ່ມີ ເຮືອນຢູ່ກໍບໍ່ມີຊ້ຳ. ເຈົ້າກໍຍັງຄິດຄວາມຫຼັງຄວາມເກົ່າຢູ່ເຈົ້າກໍເນາະ. ໂອ້ ດີແທ້. ວ່າແຕ່ກ່ອນຈົນເຮົາເຈີທາງເບົາຈັນຕິມຊື້ຊ່ອຍ ໜໍ່ໄມ້ ຊື້ໜໍ່ໄມ້ຫັ້ນບໍ່? ໂດຍ. ວ່າຊ່ວງນັ້ນວ່າທາງທີມງານເຂົ້າມາຫຼາຍຢູ່ ວ່າຊິຂາຍເຮົາ ເຮົາກໍດີໃຈ ທາງທີມງານໄດ້ຊິຊ່ວຍຄອບຄົວເຮົາ ທາງຜູ້ໃຫຍ່ໃຈດີນັ້ນແຫຼະ ຈົນເຮົາໄດ້ ດີແລ້ວເນາະ. ຍັງຖາມຂ່າວຄາວເລື່ອງລາວຄວາມຫຼັງ ຍັງຄິດເຫັນນຶກເຖິງຜູ້ມີພະຄຸນຢູ່ ດີແລ້ວ. ບໍ່ໄດ້ມາ ນານໆທີມາຢ້ຽມຢາມກະນັ້ນແຫຼະພີ່ນ້ອງ ມັນກະຢູ່ທີ່ນ້ອງເພິ່ນແຫຼະ ແຕ່ວ່າຄັນວ່າມີວຽກງານເຮົາຈັ່ງຊິເຂົ້າມາເນາະ ຄັນບໍ່ມີວຽກງານກະນານໆທີຈັ່ງເຂົ້າມາຢ້ຽມມາຢາມ. ດີແລ້ວເນາະ ຍັງຄິດເຖິງຄວາມເກົ່າຄວາມຫຼັງ ເພາະວ່າຍັງໃຫ້ຄວາມສົນໃຈເນາະ ທີ່ຜູ້ໃຫຍ່ຊ່ວຍເຫຼືອ ແລ້ວກໍທາງທີມງານ FC ທີ່ຕິດຕາມ ດີແລ້ວຫຼາຍ ກໍຍັງຖາມຂ່າວ ຖາມຂ່າວ. ບາງຄົນບາງຄອບຄົວນີ້ຮອດບໍ່ໄດ້ຖາມຫຍັງເລີຍ. ເຮົາກໍດີໃຈວ່າໄດ້ເອີ້ນວ່າ ແຕ່ຊ່ວງນັ້ນວ່າມາທີມງານບໍ່ໄດ້ຖ່າຍວ່າຊິເຂົ້າກິນ ວ່າໄປຫາຫຍັງກໍຍາກໝົດ ວ່າໄປຫາຫຍັງຕ້ອງຊື້ເຂົ້າ ວ່າຊິໄປຫາໜໍ່ໄມ້ ວ່າຊື້ເຂົ້າກະໂລ ມື້ກໍກິນ ມື້ກໍບໍ່ ນັ້ນແຫຼະ. ເຮົາກໍດີໃຈຕອນທີມງານມານັ້ນ ເຂົ້າກິນ ວ່າທີມງານທີ່ມາຊ່ວຍ ທາງຜູ້ໃຫຍ່ໃຈດີທີ່ມາຖ່າຍ ວ່າຈົນຮອດໄດ້ວັນນີ້ ຈົນໄດ້ເຮືອນ ຈົນໄດ້ເຮືອນ ມີແຕ່ໄປຫາຂອງຂາຍ ວ່າຊິຊື້ເຂົ້າເອົາມ້ຽນເຮືອນແດ່ ວ່າເສຍຄ່າໄຟຄ່ານ້ຳ. ຊະເລີ ມີແຕ່ວ່າຫັ້ນແຫຼະ ຄືເກົ່າຫັ້ນແຫຼະເນາະ ຕັ້ງມົກຕັ້ງໃຈບາດນີ້. ໄດ້ເວລາແລ້ວ ໄປເຊິ່ງຊິໄປວຽກຕໍ່ອີກກ່ອນ ຍັງບໍ່ທັນໄດ້ກິນເຂົ້າຢູ່ຊ້ຳ. ຊ່ວງນີ້ກໍເປັນແຕ່ກະເພາະພີ່ນ້ອງ. ໂອ້ຍ ເຮົາກິນເຂົ້າບໍ່ຕົງເວລາ ມັນກໍແສບໜ້າເອິກ ກິນເຜັດຫຼາຍ ແຕ່ກິນໜ້ອຍດຽວໜຶ່ງ ແຕ່ວ່າມັນ ເຮົາເປັນກະເພາະ ໄດ້ແສບ. ມີແຕ່ນາວາວກັບກ່ອນໃນບາດນີ້ເດີ. ໂດຍ. ເອົາ ບໍ່ມີຫຍັງພີ່ນ້ອງ. ເອົາ ມີແຕ່ວ່າລາພີ່ລານ້ອງເນາະ. ຂອບໃຈອີ່ຫຼີເດີ ທາງຜູ້ໃຫຍ່ໃຈດີໝົດທຸກຜູ້ທຸກຄົນ ທາງປະເທດໃດ ທາງແຂວງໃດ ທາງເບົາຊຽງ ທາງທີມງານໝົດທຸກຜູ້ທຸກຄົນ ທາງ FC ຢູ່ແຂວງໃດປະເທດໃດ ຂອບໃຈອີ່ຫຼີເດີ ທີ່ມາຊ່ວຍຄອບຄົວເຮົາຈົນຮອດໄດ້ວັນນີ້ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ. ກໍຂອບໃຈເດີ ທາງຜູ້ໃຫຍ່ໃຈດີ ທາງເບົາຊຽງ ທາງທີມງານໝົດທຸກຜູ້ທຸກຄົນ ທາງ FC ຂອບໃຈອີ່ຫຼີເດີ. ນະ ນັ້ນແຫຼະພີ່ນ້ອງເນາະ. ອີກບໍ່ດົນບໍ່ນານນີ້ກໍຈັກໜ້ອຍກໍມີຄອບຄົວ ແລ້ວກໍໄປຢູ່ບ້ານຜົວແລ້ວບາດນີ້ເນາະ ບໍ່ເຫັນແລ້ວບາດນີ້. ຢູ່ນຳແມ່ກ່ອນ. ເອົາເນາະ ເອົາ ໂອເຄເດີ ຂອບໃຈຫຼາຍໆ ອັນໝາກເຂືອເດີລູກເດີ. ບໍ່ເປັນຫຍັງ ເຮົາຂອບໃຈອີ່ຫຼີຈ້າ. ຈັບແປັບດຽວກໍແຫ້ວແລ້ວເນາະ. ໂອ້ຍ ພາມາປູກເດ້ນີ້ ເລີຍກໍບໍ່ໄດ້ປູກຊ້ຳ. ເນາະ ເອົາ ຈັ່ງວ່າກັນພີ່ນ້ອງເອີຍ. ສະບາຍດີ. ໄປທາງໜ້າ. ສະບາຍດີ. ນ້ອງໂປ່ງ ເຂົ້າຢູ່ບໍ່ໂຮງຮຽນດຽວນີ້ກະ? ບໍ່. ເອົາ ເປັນຫຍັງ? ວັນຜິດ ບໍ່ໄດ້ເຂົ້າ. ໂອເຄຊະເນາະ ຕອບຜິດຊະເນາະ ແຕ່ວ່າຍັງຮຽນຢູ່ເນາະ. ໂດຍ. ເອົາ ຕັ້ງໃຈຮ່ຳໃຈຮຽນ. ໂອ້ຍ ມັນຫ່ຽວແລ້ວນີ້ພີ່ນ້ອງເອີຍ. ໄປ ດຽວມື້ນີ້ກ່ອນ ຈັ່ງວ່າກັນນະພີ່ນ້ອງເອີຍເນາະ. ເອົາໝາກເຂືອມາປູກກ່ອນເນາະ. ເອົາ ຢູ່ດີມີແຮງ ລ່ຳໆລວຍໆ ເບິດສູ່ຄູ່ສູ່ຄົນຄືເກົ່າຄືເດີມເດີພີ່ນ້ອງເດີເນາະ. ມາຢ້ຽມຢາມຖາມຂ່າວທາງນ້ອງມາຍ ເປັນວັນຢຸດຂອງທາງນ້ອງເພິ່ນພໍດີເລີຍນີ້ກະພີ່ນ້ອງເນາະ. ດີ ທາງນ້ອງເພິ່ນກໍຍັງຝາກຄວາມຄິດຮອດຄິດເຖິງ ຄວາມເກົ່າຄວາມຫຼັງ ອະດີດທີ່ເຄີຍພົບເຈີ ແລ້ວກໍຍັງອັນນີ້ຢູ່ເນາະພີ່ນ້ອງເນາະ. ຖືວ່າເປັນຄົນທີ່ກະຕັນຍູເນາະ ຫາຢູ່ຫາກິນຂາຍຄືເກົ່າຄືເດີມລາວແຫຼະພີ່ນ້ອງເນາະ. ທາງນ້ອງມາຍນ້ອງທາຍກະ ໄປ ເອົາເປັນລອບໜ້າລອບໃນຈັ່ງມາຢ້ຽມຢາມຖາມຂ່າວໃໝ່ເນາະ. ມື້ນີ້ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ. ສະບາຍດີ.